ກຳມະຈອນແມ່ນການເຕັ້ນຂອງເສັ້ນເລືອດເຕັ້ນໃນຮ່າງກາຍ ແລະ ມັນຈະກົງກັນຂ້າມກັບຈັງຫວະການເຕັ້ນຂອງຫົວໃຈຂອງຄົນເຮົາ. ເຮົາຕ້ອງມີໂມງທີ່ມີເຂັມວິນາທີທີ່ເດີນໄດ້ດີ, ໃຫ້ຄົນເຈັບຢູ່ໃນທ່າສະບາຍ. ເຮົາຕ້ອງບອກໃຫ້ເຂົາເຈົ້າຮູ້ວ່າເຮົາຊິເຮັດຫຍັງ. ໃຊ້ປາຍນິ້ວຊີ້ນິ້ວກາງວາງລົງບ່ອນກຳມະຈອນ, ບີບລົງເບົາໆ, ຫ້າມບີບແຮງ ຫຼື ໃຊ້ໂປ້ມືບີບ ພ້ອມທັງເບິ່ງເຂັມວິນາທີ ແລະ ໃຫ້ນັບໄປພ້ອມວ່າມັນເຕັ້ນຈັກບາດ ຫຼື ຈັກເທື່ອຕໍ່ 1 ວິນາທີ ຫຼື 15 ວິນາທີ ຫຼື 30 ວິນາທີ. ຖ້ານັບຄົນເຕັມ 1 ນາທີໃຫ້ໄລ່ເອົາໂລດຕາມທີ່ນັບໄດ້ທີ່ມັນເຕັ້ນນັ້ນ. ຖ້ານັບເອົາມັນເຕັ້ນຕໍ່ 15 ວິນາທີໃຫ້ເອົາ 4 ມາຄູນອອກເລີຍ. ແລະ ຖ້ານັບເອົາ 30 ວິນາທີໃຫ້ເອົາ 2 ມາຄູນແລ້ວໄລ່ອອກເລີຍ. ບ່ອນຈັບກຳມະຈອນໄດ້ມີຢູ່ຫຼາຍບ່ອນໃນຮ່າງກາຍ. ບ່ອນໃດທີ່ມີເສັ້ນເລືອດເຕັ້ນ ຫຼື ເສັ້ນເລືອດແດງ ຈະສາມາດເອົາກຳມະຈອນໄດ້ໝົດ ເຊັ່ນ ເສັ້ນເລືອດເຕັ້ນຢູ່ຂະໝັບ, ໜ້າ, ຂໍ້ມື, ຂໍ້ພັບຂາ, ສອກ, ແອບແອຂາ, ຢູ່ຄໍ ຫຼື ບ່ອນອື່ນໆຕາມຮ່າງກາຍ.